ກໍສະບາຍດີເນາະ, ມື້ນີ້ກໍມາຢູ່ກັບຂ້ອຍອີກເຊັ່ນເຄີຍ ບີເຄ ໂຕຕາຍ. ມື້ນີ້ຂ້ອຍກໍຈະມາສອນກັບການປ່ຽນໜ້າປົກຍໍນັ້ນເອງເນາະ ຫຼືວ່າພາບຂະໜາດຍໍຈາກຢູທູບເນາະທຸກຄົນ ຫຼືວ່າໃສ່ໜ້າປົກຢູທູບເນາະທຸກຄົນ. ກ່ອນອື່ນພວກເຮົາກໍຕ້ອງມີແອັບຕົວນີ້ເລີຍເນາະທຸກຄົນ ຢູທູບສະຕູດິໂອ ຫຼືວ່າ ວາຍທີສະຕູດິໂອ. ຫຼັງຈາກນັ້ນທີ່ເຮົາລົງຄລິບເຂົ້າໄປແລ້ວ ໃຫ້ເຮົາກົດເຂົ້າໄປເລີຍ. ຖ້າການປະມວນຜົນໜ້ອຍໜຶ່ງເນາະທຸກຄົນ. ຕົວນີ້ເນາະ ນີ້ກໍຈະເປັນຄລິບທີ່ອ້າຍລົງໄປ. ດຽວເຮົາຈະມາຍົກຕົວຢ່າງ ເຮົາຢາກປ່ຽນຄລິບຕົວໃດເນາະ ໃສ່ປົກຄລິບຕົວໃດ ໃຫ້ເຮົາກົດໄປທີ່ຕົວນັ້ນເນາະທຸກຄົນ. ກໍຄືຂ້ອຍຢາກປ່ຽນຄລິບຢູທູບດາວໂຫຼດເພງນີ້ ເຮົາກົດເຂົ້າໄປເລີຍ. ຫຼັງຈາກນັ້ນຖ້າໃຫ້ມັນຣີໂຫຼດແປັບໜຶ່ງ. ຫຼັງຈາກນັ້ນມັນເຂົ້າມາໜ້ານີ້ຮຽບຮ້ອຍ ໃຫ້ເຮົາເບິ່ງທີ່ປຸ່ມທາງດ້ານເທິງນີ້ເນາະທຸກຄົນ ຂວາມື ປຸ່ມຄ້າຍຄືບິກນີ້ເນາະທຸກຄົນ ໃຫ້ເຮົາກົດເຂົ້າໄປເລີຍ. ຫຼັງຈາກນັ້ນມັນກໍຈະເຂົ້າສູ່ໜ້ານີ້ເນາະທຸກຄົນ ແລະ ເຮົາສັງເກດຕົງທີ່ໜ້າປົກທີ່ອັນມັນສີເຫຼືອງຫັ້ນເນາະທຸກຄົນ ແກ້ໄຂພາບຂະໜາດຍໍ. ຫຼັງຈາກນັ້ນເຮົາກົດເຂົ້າໄປເລີຍ ມັນຈະມີຮູບໃຫ້ເຮົາເລືອກເນາະ ແຕ່ວ່າເຮົາຈະເລືອກຮູບທີ່ຢູ່ໃນແກລເລີຣີຂອງເຮົານັ້ນເອງ. ເຮົາຈະເລືອກເປັນແມ່ນຫຍັງຕ່າງໆເນາະທຸກຄົນ ກໍຕາມນີ້ແຫຼະເນາະ. ດຽວເຮົາຈະເລືອກເປັນແມ່ນຫຍັງວະ ຕົວນີ້ກໍໄດ້ເນາະທຸກຄົນ ເລືອກເປັນຕົວນີ້ເລີຍ ເພີ່ມ ບັນທຶກ ຖ້າໜ້ອຍໜຶ່ງເນາະທຸກຄົນ. ນີ້ເນາະ ກໍຈະເປັນໜ້າຕາແບບນີ້ເລີຍ ສະແດງວ່າໜ້າປົກຂອງເຮົາຈະສະແດງແລ້ວເນາະທຸກຄົນ. ກະຈົບສ່ຳນີ້ເນາະ ຄາວໜ້າໄວ້ມີຄລິບຫຍັງຈະມາສອນ ຕິດຕາມໄດ້ເນາະ.